ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນທຸກຄົນ. ມື້ນີ້ພາເລາະສວນນາເລງພີ່ນ້ອງ ມາເປີດນ້ຳຫົດ ຫົດຕົ້ນທຸລຽນຄືເກົ່າພີ່ນ້ອງເອີຍ. ສວນຢູ່ທີ່ນາເລງພີ່ນ້ອງ ເບິ່ງເອົານີ້ ຮ້ອນແດດ ບໍ່ໄດ້ມີຟ້າ ບໍ່ໄດ້ມີຝົນພີ່ນ້ອງເອີຍ. ພຸ້ນນະ ນ້ຳກໍຊິເບິດແລ້ວແຫຼະພີ່ນ້ອງ ຊິໄດ້ຢາແລ້ວແຫຼະ ນ້ຳບໍ່ແຫ້ງ. ສວນທີ່ນາເລງ ເບິ່ງກວ່າຫາ ຕີຢູ່ແວບໆໆ ໄປບໍ່ຮອດ ຮອດຜົມຕົ້ນທຸລຽນ ຢູ່ໃນເຫງົ້າທຸລຽນນະພີ່ນ້ອງເອີຍ ເຫງົ້າຕົ້ນທຸລຽນນະ. ລຽນນະຢາກງາມຢູ່ ແຕ່ນ້ຳບໍ່ເຖິງພີ່ນ້ອງເອີຍ. ສວນນີ້ ສວນທີ່ນາເລງນີ້ ລຽນນະງາມຢູ່ ແຕ່ນ້ຳບໍ່ເຖິງພີ່ນ້ອງເອີຍ. ນີ້ແຫຼະທຳໃຈຍາກພີ່ນ້ອງເອີຍ ຖ້ານ້ຳບໍ່ເຖິງກໍໄດ້ ໃບກໍຫຼົ່ນຫຼາຍພີ່ນ້ອງ. ຖ້ານ້ຳບໍ່ເຖິງລະໃບຫຼົ່ນຫຼາຍໆເລີຍພີ່ນ້ອງ. ມັນກໍກອງເພັງໆ ເຫັນບໍ່? ສວນຢູ່ນາເລງພີ່ນ້ອງ ພາພີ່ນ້ອງຊົມສວນທີ່ນາເລງເດີມື້ນີ້ເດີ. ມື້ນີ້ຢູ່ນາເລງພີ່ນ້ອງເອີຍ ເປີດນ້ຳຫົດຄືເກົ່າເໝືອນເດີມ. ລຽນກໍບໍ່ຫຼາຍດອກພີ່ນ້ອງເອີຍ ສວນທີ່ນາເລງນະ ລຽນ 70 ຕົ້ນ ແຕ່ມາຊ້າທີ່ເປີດນ້ຳພີ່ນ້ອງ ນ້ຳບໍ່ແຫ້ງເນາະ ນ້ຳບໍ່ແຫ້ງ ມາຊ້າໂຕນີ້. ລຽນບໍ່ຫຼາຍ 70 ຕົ້ນເອງພີ່ນ້ອງເອີຍ ສວນທີ່ນາເລງ. ໜາກຕົ້ນໃຫຍ່ພີ່ນ້ອງເອີຍ ຕົ້ນໃຫຍ່ ຕົ້ນສູງ 70 ຕົ້ນ ກະເຫັນຍອດເງິນກະຄຸ້ມຄ່າຢູ່ພີ່ນ້ອງເອີຍ. ບັດເວລາຕັດລົງຕັດລຽນກະເຫັນພໍຄຸ້ມຄ່າເຮົາມາເຮັດຢູ່ນະ ຫຼືວ່າເຮົາມາທຳຢູ່ພີ່ນ້ອງເອີຍ. ສວນທີ່ນາເລງ ທຸກຢ່າງຊົວເບິດພີ່ນ້ອງ ແຕ່ບໍ່ຊົວແຕ່ນ້ຳນີ້ ນ້ຳຄ່ອຍພີ່ນ້ອງເອີຍ ນ້ຳບໍ່ແຫ້ງ. ວ້າ ພຸ້ນນະພີ່ນ້ອງ ຜູ້ທາງນັ້ນກໍຫຼຸດຢູ່ຈາກຈາກຢູ່ພຸ້ນ. ເບິ່ງ ຊິໄປເບິ່ງກ່ອນ ໄປເບິ່ງກໍໄດ້ພີ່ນ້ອງ. ສວນຢູ່ນາເລງ ເບິ່ງໃນນ້ຳ ງາມຢູ່ພີ່ນ້ອງເອີຍ ແຕ່ນ້ຳບໍ່ເຖິງ. ຖ້ານ້ຳເຖິງແລ້ວມັນຊິງາມສ່ຳໃດເນາະພີ່ນ້ອງ. ເບິ່ງເດ້ພຸ້ນ ໃບດຳປຶໆ ໃບດຳປຶໆ ເອົາແຕ່ນ້ຳບໍ່ເຖິງ. ດຽວພີ່ນ້ອງ ນ້ຳກະຫຼຸດ ເພາະນ້ຳຊິຫຼຸດເຮັດອີ່ສັງເນາະ ນ້ຳຄ່ອຍໆກະຫຼຸດ. ໃຫ້ພີ່ນ້ອງເບິ່ງໄປລອບໆ ຢາກງາມຢູ່ ແຕ່ນ້ຳບໍ່ເຖິງພີ່ນ້ອງເອີຍ.